ແຮ່ງຖະຫຼຳເລິກເຮົາໄປ, ຂ້ອຍແຮ່ງໄດ້ຮູ້ວ່າຍັງມີອີກຫຼາຍຢ່າງທີ່ໜ້າເລົ່າໃນດິນແດນດາວເຂດພູຊ້າງແຮ່ແຫ່ງນີ້. ທ່ຽວນີ້ຂ້ອຍໄດ້ເດີນທາງມາຫາຊາຍເສອົງຄະ ຍ້ອນຖືກມາລະເບີດຕັ້ງແຕ່ຍັງນ້ອຍ, ເຮັດໃຫ້ລາວເສດວງຕາ ແລະ ແຫນໄປເບື້ອງໜຶ່ງ, ແຕ່ລາວສາມາດຢູ່ໄດ້ໂດຍມີເປັນພາລະຂອງຄອບຄົວ ຫຼື ສັງຄົມເລີຍ. ແລະ ທີ່ສຳຄັນອີກຢ່າງໜຶ່ງກໍຄື ລາວຕັດໂຕເອງອອກຈາກໂລກພາຍນອກ ໄປອາໄສຢູ່ດິນແດນທີ່ລຶກລັບ ໂຕຄົນດຽວກາງພົງໄພ ແບບສະໄຕພໍ່ມົດໝໍຜີ ເຊິ່ງຕ້ອງລອດຖ້ຳເກືອບ 100 ແມັດກວ່າຊິຮອດບ່ອນລາວຢູ່. ແລະ ຂ້ອຍເອີ້ນຊາຍຜູ້ນັ້ນວ່າ ເດີກຸດ ມະນຸດຖ້ຳ, ຊາຍພິການ ແຕ່ມີຈິດວິນຍານສຸດແຂງແກ່ງ. ຮ້າຍກວ່າຟອດເຣນເຈີແຣັບເຕີເອົາຊື່ໆ ໝໍນີ້ກໍໄດ້. ແລະ ຂ້ອຍຮັບປະກັນເລີຍວ່າເລື່ອງລາວຂອງຊາຍຜູ້ນີ້ມັນຊິເຮັດໃຫ້ເຈົ້າງຶດຈົນຜົມຫຼົ່ນ. ຂໍຕ້ອນຮັບທຸກທ່ານເຂົ້າສູ່ຊ່ວງເວລາຂອງການເດີນທາງ, ຄົ້ນຫາ, ສຶກສາ ແລະ ເລົ່າເລື່ອງກັບແຕະຂອບຟ້າ. ອີພີນີ້ຈະຂໍພາທ່ານຜູ້ຊົມໄປພົບກັບມະນຸດຖ້ຳແຫ່ງເມືອງວັງ. ເຖິງຈະເສອົງຄະ, ມີຕາເບື້ອງດຽວ, ມີແຫນເບື້ອງດຽວ, ແຕ່ຄວາມຟ້ຽວນັ້ນຍັງເກີນຮ້ອຍ. ຂະໜາດເທນໄຂ່ຍັງຜະລິດໃຊ້ເອງຢູ່ຖ້ຳເລີຍ, ເອົາຄຶດເອົາສ່ຳນັ້ນລະພໍ ພີ່ນ້ອງເອີຍ. ທາງຫຼັງຂ້ອຍນີ້ແມ່ນທາງເຮົາ, ທາງເຮົາເອາະມີພຽງທາງດຽວນີ້ເທົ່ານັ້ນ, ກໍຄືຖ້ຳທີ່ມີຄວາມຍາວປະມານ 93 ແມັດ. ເພາະວ່ານອກຈາກນັ້ນມັນຈະເປັນໜ້າຜາສູງ, ຖ້າປີນກໍມັນອັນຕະລາຍ. ເພາະສະນັ້ນທາງເຮົາທີ່ປອດໄພທີ່ສຸດກໍຄືເຮົາຖ້ຳ, ເຮົາໄປເລື້ອຍໆກໍຈະໄປໂຜ່ອີກເບື້ອງໜຶ່ງ, ເປັນຄືໂລກອີກມິຕິໜຶ່ງທີ່ມີຜາສູງເປັນກຳແພງອ້ອມ ແລະ ມີທາງເຮົາເອາະພຽງທາງດຽວຄືຖ້ຳນີ້. ໄປເບິ່ງນຳກັນ, ອະເມຊິງຂະໜາດເລີຍ. ອ້ອມມາຮອດອີກຟາກໜຶ່ງຂອງຖ້ຳກໍຈະເປັນປ່າໄມ້ ແລະ ອຸນຫະພູມຢູ່ຟາກເບື້ອງນີ້ຂອງຖ້ຳນະ ປານຢູ່ຄົນລະແຂວງກັບອີກຟາກໜຶ່ງເລີຍ, ເພາະຢູ່ໃນນີ້ອາກາດຈະເຢັນສະບາຍຕະຫຼອດປີ. ຈາກໜ້າຖ້ຳປ່ອງນີ້ ເຮົາຕ້ອງຍ່າງໄປປະມານສັກ 300-400 ແມັດ ຈັ່ງຊິຮອດຖຽງຂອງໝໍກູດ. ອັນນີ້ແມ່ນໝາກກະເດີ ຂຸມຊັບຂອງເດັກນ້ອຍບ້ານນອກຕະກີ້ ຕອນຂ້ອຍຍັງນ້ອຍ. ເວລາເຫັນໂຫກະເດີແນວນີ້ ກໍຄືຈະຕັດຈຶດເອົາເຫງົ້າມານີ້ ແລ້ວກໍໄປເຮັດແຮ້ວນົກ. ໂຕນີ້ແຮ່ງຄັກ, ນີ້ຄືຮ່ອງຮອຍທີ່ນົກກິນ. ຖ້າແມ່ນເຮົາພົບກົກກະເດີທີ່ມີນົກມາກິນແລ້ວແນວເນີ້ຍ ກໍຄືມີຈຳເປັນຕ້ອງຕັດ ແລະ ຍ້າຍໄປເຮັດບ່ອນອື່ນ. ເຮົາສາມາດເອົາໄມ້ມາເສບເທື່ອນີ້ ແລ້ວກໍແຕ່ງໂມງເຮັດແຮ້ວນົກໄດ້ທັນທີໂລດແບບນີ້ນະ, ມີເກີນມື້ໜຶ່ງ. ພໍພົ້ນຈາກເຂດປ່າກໍຈະມາຮອດທົ່ງນາຂອງຊາວບ້ານ, ເຊິ່ງດິນທັງໝົດທີ່ຢູ່ໃນວົງລ້ອມຂອງຜານີ້ມີເຈົ້າຂອງພຽງສີ່ເຈົ້າເທົ່ານັ້ນ ແລະ ໜຶ່ງໃນນັ້ນກໍເປັນນາຂອງຄອບຄົວກຸດ ຄົນທີ່ຂ້ອຍກຳລັງໄປຫາ. ແຕ່ກໍມີຮູ້ວ່າມື້ນີ້ກຸດຊິຢູ່ຫຼືບໍ່, ເພາະວ່າຂ້ອຍນັດກັບກຸດຕັ້ງແຕ່ 10 ເດືອນກ່ອນ. ຂ້ອຍໄດ້ບອກກັບກຸດຕອນນັ້ນວ່າ ບັດຮອດຍາມແລ້ວເຂົ້າ ຂ້ອຍຊິມາຫາ ແລະ ກໍມີແນວມາຕ້ອນ. ກຸດຍັງບໍ່? ຍັງຢູ່ເລີຍ. ໄປເສຍເລີຍ. ຈັກລາວໄປພຸ້ນບໍ່ ໄປຖ້ຳພຸ້ນບໍ່ ໄປທາງເລີ. ມັນໄມ່ອອກມາຊະ? ອອກມາແລ້ວ, ລາວຢູ່ພູ ຢູ່ຖ້ຳ, ລາວນອນຢູ່ຖ້ຳ. ຢູ່ຖ້ຳບ້ານ ຢູ່ທາງພຸ້ນ. ເຈົ້ານະເປັນພີ່ນ້ອງແນວເລີກັບກຸດນະ? ເປັນອ້າຍເປັນນ້ອງແນວເລີ? ເປັນນ້ອງ, ນ້ອງຄີງໆນີ້ແຫຼະ. ໄປ ເຮົາຊິໄປຕາມຫາມະນຸດຖ້ຳກັນ. ມື້ເລີມື້ໜຶ່ງທີ່ຂ້ອຍເບື່ອຄວາມວຸ່ນວາຍຈາກໂລກພາຍນອກ ຂ້ອຍຊິມາລີ້ຢູ່ນຳກຸດນີ້ແຫຼະ. ພໍເຮົາມາຮອດບໍລິເວນທີ່ກຸດຢູ່ນີ້ ມັນເຮີອາລົມປະມານຢາກຄືຖານລັບຂອງກອງກຳລັງຄອມມູນິດແຕ່ກີ້ ຢາກຄືບ່ອນຢູ່ຂອງຖ້ຳທ່ານຜູ້ນຳໃນສະໄໝການເຮັດການປະຕິວັດ. ຂ້ອຍມັກສະໄຕການໃຊ້ຊີວິດຂອງລາວ. ລາວຢູ່ແບບສະໄຕພໍ່ມົດໝໍຜີ ຕັດຂາດຈາກໂລກພາຍນອກ. ເສຍດາຍທີ່ມີໄດ້ພົບກຸດ ມື້ນີ້ຂ້ອຍຈະເຮີເຈົ້າໄດ້ເຫັນລາວຂະໜາດ. ຮ່າງກາຍພິການເສອົງຄະ ແຕ່ເຈີລາວບໍ່ໄດ້ພິການ. ຈິດເຈີແນວຄຶດລາວບໍ່ໄດ້ເສອົງຄະ. ລາວຍັງສາມາດເຮັດທຸກສິ່ງທຸກຢ່າງໄດ້ໂດຍໂຕຄົນດຽວ ໂດຍບໍ່ໄດ້ເປັນພາລະຂອງຄອບຄົວ ບໍ່ໄດ້ເປັນພາລະຂອງເພິ່ນເລີຍ. ສາມາດຫາຢູ່ຫາກິນ ເຄື່ອງໃຊ້ຕ່າງໆ ແມ້ແຕ່ເຖນໄຕນີ້ ກຸດໄປຫາເກັບຂີ້ເຜິ້ງ ຮັງເຜິ້ງມາຕົ້ມ ແລ້ວກະເອົາຝ້າຍນີ້ຢອດລົງໄປໃນກະບອກໄມ້ ເຮັດໄສ້ເຖນ ແລ້ວກະເອົາເຜິ້ງທີ່ຕົ້ມນີ້ມາເທາະລົງໄປເປັນເຖນເຜິ້ງ ມາໄຕ້ເອງ ເຮີແສງສະຫວ່າງກັບໂຕເອງໃນເວລາທີ່ມາຢູ່ແບບນີ້ນະ. ເປັນຄົນທີ່ມີຈິດວິນຍານທີ່ເຂັ້ມແຂງຂະໜາດ. ຂ້ອຍຈະຕ້ອງກັບມາໃໝ່ ແລ້ວກະມາເລົ່າເລື່ອງລາວຂອງກຸດ ເຮີທຸກຄົນໄດ້ເຫັນເຮີໄດ້. ແຕ່ຕອນນີ້ມີເພີຮູ້ວ່າກຸດໄປເສີ ຄົນລຶກລັບ ສະໄຕພໍ່ມົດໝໍຜີ ເປັນຂອງສະສົມຂອງກຸດອີກຢ່າງໜຶ່ງ. ມາເບິ່ງນີ້ ຖ້າມີແມ່ນເຫົາຄວາຍກະໜ້າຈະເປັນເຫົາເມີຍ. ເມີຍກໍຄືເປັນຄວາຍປ່າຊະນິດໜຶ່ງ ເປັນສັດຫວງຫ້າມຕາມກົດໝາຍວ່າໂດຍສະໜາມສັດປ່າເລກທີ 07/ສພຊ ນັ້ນນະ. ປັດຈຸບັນເຄີຈະສູນພັນເຕັມທີ່ແລ້ວ. ຖ້າເຫົາຄວາຍອະ ມັນຈະບາງກວ່ານີ້. ຂ້ອຍສັງເກດເບິ່ງມັນມີນ້ຳໜັກ. ເຫົາຄວາຍຄົນແຕ່ກີ້ເຂົາຈະມີຖິ້ມ ຫຼືວ່າສະສົມ ເພາະມັນຫາໄດ້ງ່າຍ. ເວລາຄວາຍຕາຍປຶບ ເຂົາຈະເອົາເຫົາຂອງຄວາຍນີ້ ເອົາໄປເຈາະ ໄປຝົນເຮັດສະໄໜ ເປົ່າຕີກອງຕຸ້ມ ໃນເວລາມີບຸນມີງານ ຫຼື ເທດສະການຕ່າງໆຫັ້ນນະ. ແຕ່ເຫົາເມີຍອະ ມັນໜາກວ່າ ມັນເຮັດສະໄໜມີໄດ້. ຂ້ອຍມີເຄີຍເຫັນເພີເອົາເຫົາເມີຍເຮັດສະໄໜກໍມັນຫັ້ນນະ. ຊິໄດ້ລາຖານທັບຂອງກຸດອອກໄປຖຽງນາພຸ້ນລະບາດນີ້. ຂ້ອຍມາຮູ້ໃນພາຍຫຼັງວ່າກຸດໄດ້ອອກຈາກຖ້ຳໄປຮັບຈ້າງຕັດຫຍ້າ ເພື່ອຫາເງິນມາຊື້ປາແດະແປ້ງນົວ ແລະກະຂອງດຳລົງຊີບທີ່ຈຳເປັນສຳລັບລາວເອງ. ທ່ຽວນີ້ຂ້ອຍກໍເລີຍມີໄດ້ພົບໜ້າກຸດຊ້ຳ. ຂ້ອຍກໍເລີຍອອກໄປນັ່ງກິນເຂົ້າງາຍກັບນ້ອງໆ ແລະກະພໍ່ຂອງກຸດ ເພື່ອໂອ້ລົມຖາມຂ່າວສາລະທຸກສຸກກັນ ແລະກະເອົາຂອງຝາກທີ່ຂ້ອຍເກມມານັ້ນມອບໃຫ້ພໍ່ຂອງກຸດ. ນີ້ຄືບໍລິເວນດ້ານໃນຂອງຖ້ຳປ່ອງ ກໍຈະເປັນຮູບຄ້າຍຄືເຄິ່ງວົງມົນ ແລະກໍອ້ອມຮອບດ້ວຍຜາຫີນສູງຊັນ ແລະມີຖ້ຳເປັນທາງເຂົ້າອອກພຽງທາງດຽວ. ຊາວບ້ານທັງສີ່ຄອບຄົວທີ່ເປັນເຈົ້າຂອງທີ່ດິນຢູ່ໃນນີ້ ນອກຈາກພວກເຂົາຈະເຮັດນາເປັນອາຊີບແລ້ວ, ຖ້ຳປ່ອງຍັງເປັນບ່ອນລ້ຽງສັດຊັ້ນດີ, ເພາະຜາຫີນອັນສູງຊັນເຫຼົ່ານີ້ປຽບໄດ້ດັ່ງກຳແພງທີ່ທຳມະຊາດໄດ້ສັນສ້າງໃຫ້ສວຍງາມ ແລະແໜ້ນໜາ. ເມື່ອປ່ອງເອົາໂງ່ຜ່ານຖ້ຳເຂົ້າມາແລ້ວ, ກໍສາມາດປ່ອຍໃຫ້ພວກມັນຫາຢູ່ຫາກິນຕາມທຳມະຊາດໂດຍບໍ່ຕ້ອງຢ້ານມັນໜີໄປ. ເພາະຜາແຕ່ລະດ້ານນັ້ນສູງເກີນຊິປີນປ່າຍໄປໄດ້. ຖ້ຳກໍທັງເລິກ ແລະກໍມືດກວ່າທີ່ງົວຄວາຍຊິເຂົ້າອອກເອງໄດ້. ພ້ອມທັງຢູ່ໃນນີ້ກໍມີທັງທົ່ງຫຍ້າ, ແຫຼ່ງນ້ຳ, ມີປັດໄຈຄົບຖ້ວນສຳລັບການລ້ຽງສັດ ແລະເຮັດກະສິກຳຢ່າງເຕັມຮູບແບບແລ້ວ. ເອົາເຮົາມາຫວ່ານມາຊື້ນັ້ນ ຕອນນີ້ແຫຼະ ກາງຄືນມັນມາກຸ ທີ່ເຫັນໂງ່ກິນຂີ້ດິນຢູ່ທາງຫຼັງກີ້ນີ້ນະ ອັນນັ້ນຄືການຫາດິນເຄັມ ພາສາບ້ານແຕ່ຂ້ອຍນະເອີ້ນວ່າປຸ້ງ ເພາະວ່າພວກໂງ່ຄວາຍຕົກຍາມນີ້ນະ ມັນຈະຕ້ອງໄດ້ຫາກິນດິນເຄັມ ມັນມີແຄວຊຽມເພື່ອບຳລຸງກະດູກ ແລະກະຟອສຟໍຣັສ ທີ່ສຳຄັນຕໍ່ສຸຂະພາບຂອງພວກໂງ່ຄວາຍກວາງຟານພວກນີ້ນະ. ພວກນີ້ເປັນສັດກິນພືດ ແລະບັນດາພືດຕ່າງໆທີ່ມັນກິນ ມັນມີສານເຫຼົ່ານີ້ ເພາະສະນັ້ນມັນຕ້ອງໄດ້ຫາດິນເຄັມນະກິນ. ອັນນັ້ນເປັນກະບວນການວິວັດທະນາການທາງທຳມະຊາດຂອງສັດລ້ຽງລູກດ້ວຍນົມ. ມັນເວະແມ່ນແລ້ວນີ້ ກິນໄດ້ໝົດຂ້ອຍນະ. ເອີ ກິນໄດ້ ບໍ່ໄດ້ຄະລຳເບິດຈັກຢ່າງໃນໂລກນີ້. ແມ່ນຄວາມ ໄດ້ແຕ່ເຊີເຍີງອະ ຜູ້ ຟ້າຜູ້ ຟ້າຜ່າ ຟ້າ ແຕ່ດິນມານຳໝູ່ ຄືແຫວ ເອີ ຖືແຫວ ເຮັດເນື້ອຜານີ້ບໍ່ແຫວອະ? ອັນແຫວອັນນີ້ບໍ່? ໂອ້ຍ ຕີນຜາໂຕຫັ້ນ. ໄປທອດແລ້ວ. ອັນມະໝິ່ນຍັງນ້ອຍ ມັນເອັດນະເລີ ເປັນເພີເລີ ອັນນັ້ນບໍ່? ຄືໝິ່ນ ເອີ ແຕ່ຂ້າວຍັງນ້ອຍ ມີຈັກທີ່ເພີ ແບບວ່າລູກແຫຼມລູກປືນນະ. ເອົາມາແລ້ວຈະໄດ້ອັນເລີມໆ ມັນເນີໆນະ. ນ້ອງເນາະ ຈະໄດ້ ແກ່ນມັນກໍມີໄດ້ລະ. ເອົາເຫຼັກໄປຈຸ້ຍເຮີແຕະເຊີ. ພໍດີມາຢ້ຽມກຸດ ແລ້ວມີພົບກຸດ ກຸດມີຢູ່ ໜ້າຈະເມືອບ້ານ ຄົບອີໂພະ ກໍເລີຍເອົາດອກໄຟໂຊລາເຊວມາຕ້ອນຫ້າດອກ ສະດວກສະບາຍ ຢູ່ພີ້ມັນບໍ່ມີໄຟຟ້າເດ້ເນາະ. ແມ່ນແຫຼະ. ອີໂພະເພິ່ນເອົາເຫົາເຍີງ ຝາກຕ້ອນ ນັ້ນເຊ ໄປຊິເລີ ໄດ້ມູນຢູ່ຫັ້ນ ຂ້ອຍນະ. ຂອບໃຈຫຼາຍໆ ຢູ່ດີມີແຮງເດີ ພໍ່ເດີ. ຮັກແພງດີ ຕໍ່ໄປ ທຸກຍາກໄດ້ມາຕ້ອນມານັ້ນກະ ອາຍຸໝັ້ນຂວັນຍືນ ລ່ຳລວຍຕໍ່ໄປ. ສາທຸລະ. ເສຍດາຍທີ່ການເດີນທາງທ່ຽວນີ້ເຮົາບໍ່ໄດ້ພົບກັບກຸດ, ແຕ່ວ່າຂ້ອຍຈະຕ້ອງມາຫາ ແລະ ພົບກຸດໃຫ້ໄດ້ໃນຕອນຕໍ່ໄປ. ຄືທີ່ຂ້ອຍເວົ້າຫັ້ນແຫຼະ, ເຖິງກຸດຈະເປັນຄົນທີ່ເສອົງຄະ, ແຕ່ກຸດເປັນຄົນທີ່ມີຈິດວິນຍານທີ່ເຂັ້ມແຂງ. ສຳລັບຕອນນີ້ກໍຕ້ອງຂໍລາທຸກຄົນໄປກ່ອນ, ແລ້ວພົບກັນໃໝ່ໃນແຕະຂອບຟ້າຕອນຕໍ່ໄປ.